ເຈົ້າ ຂ້າພະເຈົ້າ ຄື ປະສົງ ແສງດາລະວົງເນາະ ເປັນຫົວໜ້າຜູ້ຝຶກຂອງສາລະວັນຢູໄນເຕັດເນາະ. ໂອເຄ ການກຽມພ້ອມຂອງທີມສາລະວັນເຮົາເນາະ ກະເຮົາກະສືບຕໍ່ຝຶກຊ້ອມມາຕໍ່ເນື່ອງເນາະ ຫຼັງຈາກຈົບເລກໜຶ່ງຂອງລາວລີກເນາະ ກະຈະມີພັກຊ່ວງໜ້ອຍສັ້ນໆເນາະ ແຕ່ວ່າເຮົາກະເລີ່ມເກັບໂຕການຝຶກຊ້ອມເນາະ ເພາະວ່າເຮົາກະຮູ້ວ່າເຮົາມີເປົ້າໝາຍໃນເລກສອງເນາະ ແລ້ວກະພ້ອມທັງຂັ້ນນາຍົກພ້ອມເນາະ. ສະນັ້ນເຮົາກະຝຶກຊ້ອມມາຢ່າງຕໍ່ເນື່ອງເນາະ ຈົນຮອດມື້ນີ້ເນາະ. ສະນັ້ນເຮົາຄິດວ່າຄວາມພ້ອມຂອງເຮົາກະມີໃນລະດັບສົມຄວນເນາະ ສຳລັບທີ່ຈະເຂົ້າຮ່ວມການແຂ່ງຂັນມາຕື່ມ ຊິງຂັນພະລັດຖານາຍົກລັດຖະມົນຕີໃນຄັ້ງນີ້. ຂ້າພະເຈົ້າໄດ້ຮັບມອບໝາຍເຂົ້າໄປເປັນຜູ້ຝຶກເນາະ ໃນຊ່ວງປາຍເລກແລກເນາະ ເລກທີໜຶ່ງເນາະ. ສະນັ້ນທີ່ຜ່ານມານີ້ກະເກືອບເວລາເກືອບ 2 ເດືອນເນາະ. ສະນັ້ນເລື່ອງປັບໂຕເຂົ້າຫາທີມກະຄືວ່າບໍ່ມີຫຍັງແລ້ວເນາະ. ສະນັ້ນເຮົາທຸກຄົນກະຮູ້ຈັກກັນມາກ່ອນຢູ່ແລ້ວເນາະ. ສະນັ້ນກະມີແຕ່ວ່າສືບຕໍ່ເນາະ ສືບຕໍ່ ໂຕໃດທີ່ມັນດີແລ້ວເຮົາກະສືບຕໍ່ເນາະ ໂຕໃດທີ່ວ່າເຮົາຍັງບໍ່ປັບປຸງ ເຮົາກະປັບປຸງເຂົ້າເນາະ. ສ່ວນເລື່ອງຄວາມເອົາໃຈກັບນັກກິລາເຮົາ ທັງນັກກິລາລາວ ແລ້ວກະນັກກິລາຕ່າງປະເທດເນາະ ກະຄືວ່າບໍ່ມີຫຍັງເນາະ ກະຖືວ່າເຮົາເຮັດໄດ້ດີແລ້ວ. ເຈົ້າ ແນ່ນອນວ່າຫຼັງຈາກຈົກສະຫຼາກເນາະ ຫຼັງຈາກຈົກສະຫຼາກອອກມາກະເປັນກຸ່ມທີ່ຄ່ອນຂ້າງຈະໜັກເນາະ ໜັກເນາະ ແຕ່ວ່າຂ້າພະເຈົ້າເບິ່ງເປັນສອງແງ່ເນາະ. ຂ້າພະເຈົ້າບອກໃຫ້ນັກກິລາວ່າ ມັນກະເປັນໂອກາດທີ່ດີຂອງສາລະວັນເຮົາ ຂອງນັກເຕະລາວເຮົາເນາະ ທີ່ຈະມີໂອກາດໂຊຝີໄມ້ລາຍມືເນາະ ຢູ່ໃນເວທີໂຕນີ້ເນາະ. ເຮົາບໍ່ຕ້ອງໄປຄິດວ່າເຮົາເຈີໃຜເນາະ. ສະນັ້ນລົງໄປເດີ່ນ ເຮົາຕ້ອງມີຄວາມໝັ້ນໃຈທີ່ເຮົາຈະສູ້ເນາະ. ແມ່ນວ່າເຮົາເປັນສະໂມສອນນ້ອງໃໝ່ເນາະ ແຕ່ວ່າເຮົາກະຕ້ອງມີເປົ້າໝາຍຢ່າງຊັດເຈນເນາະ. ແນ່ນອນແຫຼະ ເປົ້າໝາຍກະຄືກັນກັບທຸກທີມເນາະ ເຮົາກະຕ້ອງຕ້ອງການຊະນະໃນທຸກໆນັດທີ່ລົງແຂ່ງຂັນເນາະ. ອາດຈະເປັນສາຍທີ່ໜັກໜ້ອຍໜຶ່ງເນາະ ແຕ່ວ່າກະຄິດວ່າອ້າຍນ້ອງທຸກຄົນກະມີຄວາມຮູ້ ກະມີຄວາມສາມາດເນາະ ມີຄວາມສາມາດທີ່ຈະແຂ່ງຂັນໃນບານເຕະຊິງຂັນໃນຄັ້ງນີ້ເນາະ. ເປົ້າໝາຍຂອງທີມກະຄືແນ່ນອນເນາະ ເຮົາກະຕ້ອງ ກ່ອນອື່ນຕ້ອງຕັ້ງເປົ້າເອົາຊະນະໃຫ້ໄດ້ແຕ້ມກ່ອນແນ່ນອນ ແລ້ວຈັ່ງນັ້ນກະເຂົ້າຮອບເລິກໆເນາະ ເພື່ອກຽດ ແລະ ສັກສີຂອງສະໂມສອນເນາະ. ໂດຍ ສຳລັບນ້ອງເນາະ ຄວາມພ້ອມຂອງທີມເອງກະສຳລັບນ້ອງເຕັມຮ້ອຍເນາະ. ນ້ອງເອງກະໄດ້ເລີ່ມຝຶກຊ້ອມທີມໄດ້ມາປະມານ 2 ອາທິດແລ້ວເນາະ ຫຼັງຈາກກັບບ້ານມາຊີເກມ ກະໄດ້ເຫັນແຜນການຝຶກຊ້ອມຂອງໂຄ້ດ ແລ້ວກະໄດ້ຊ້ອມກັບອ້າຍນ້ອງໃນທີມ ກັບຄວາມທີມເນາະ ເຮົາກະໄດ້ຊ້ອມຕາມແຜນ ຕາມແທັກຕິກຂອງໂຄ້ດ. ໂດຍເປົ້າໝາຍໂຕນ້ອງເອງກະຊິພະຍາຍາມເຮັດໃຫ້ດີທີ່ສຸດເນາະ ແຕ່ລະນັດ ເພາະວ່າສອງນັດທີ່ເຮົາຈະເຈີນີ້ກະຄືມາດາມ ສະນັ້ນເປັນທີມໃຫຍ່ ແຕ່ກະພະຍາຍາມເຮັດໜ້າທີ່ໃຫ້ດີທີ່ສຸດເນາະ.